ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງ Lao Girl Official ຫຼືວ່າຊ່ອງຂອງພັດສາວລາວຄົນຄຳມ່ວນນັ້ນເອງ. ກາບທັກທາຍສະບາຍດີ ແລະ ສະຫວັດດີເນາະພີ່ນ້ອງ. ສຳລັບໃນຄລິບນີ້ ພັດກໍມີຂ່າວຄາວກ່ຽວກັບທາງດ້ານການພັດທະນາສະໜາມບິນຂອງທາງປະເທດໄທ ມາອັບເດດໃຫ້ທຸກທ່ານໄດ້ເບິ່ງ ໄດ້ຊົມ ແລະ ກໍໄດ້ຟັງໄປນຳກັນ. ເຊິ່ງກໍຕ້ອງບອກເລີຍເນາະວ່າ ໃນເລື່ອງຂອງການບິນນັ້ນ ນະປັດຈຸບັນນີ້ ທ່າອາກາດສະຍານນານາຊາດຂອງທາງປະເທດໄທ ກໍຖືໄດ້ວ່າເປັນຫົວໃຈສຳຄັນໃນການຂັບເຄື່ອນເສດຖະກິດ ແລະ ການທ່ອງທ່ຽວ, ໂດຍສະເພາະເລີຍກໍຄືສະໜາມບິນສຸວັນນະພູມເນາະ, ເຊິ່ງເປັນສະໜາມບິນຫຼັກຂອງທາງປະເທດໄທ ທີ່ນະປັດຈຸບັນນີ້ກໍໄດ້ມີປະລິມານຜູ້ໂດຍສານນັ້ນເພີ່ມຂຶ້ນໃນທຸກໆປີ. ໂດຍໃນສ່ວນຂອງສະໜາມບິນສຸວັນນະພູມເອງ ເພິ່ນກໍບໍ່ໄດ້ຢຸດທີ່ຊິພັດທະນາທ່ານຜູ້ຊົມ. ໂດຍລ່າສຸດເລີຍເມື່ອວັນທີ 19 ເມສາ 68 ທີ່ຜ່ານມານີ້ ກໍໄດ້ມີຂ່າວອອກມາວ່າທາງດ້ານບໍລິສັດທ່າອາກາດສະຍານໄທ ຫຼືວ່າ ທອທ ເພິ່ນກໍກຳລັງມີແຜນຕຽມທີ່ຈະທຸ່ມງົບກວ່າ 1.7 ແສນລ້ານບາດ ເພື່ອພັດທະນາສະໜາມບິນສຸວັນນະພູມ ດ້ວຍການສ້າງເທີມິນໍຍັກທາງທິດໃຕ້ ເຊິ່ງມີພື້ນທີ່ກວ່າ 1 ລ້ານຕາລາງແມັດ ແລະ ຄາດການວ່າຈະເປັນອາຄານຮອງຮັບຜູ້ໂດຍສານຫຼັງໃໝ່ທີ່ມີຂະໜາດໃຫຍ່ເປັນອັນດັບສອງຂອງໂລກເລີຍກໍວ່າໄດ້. ເຊິ່ງໃນຂະນະນີ້ທາງດ້ານບໍລິສັດທ່າອາກາດສະຍານໄທຈຳກັດມະຫາຊົນ ທອທ ຫຼືວ່າ AOT ແມ່ນຍັງຢູ່ລະຫວ່າງການທົບທວນແຜນແມ່ບົດເດີມ, ໂດຍເພິ່ນໄດ້ມີການປັບແຜນການລົງທຶນໃນໂຄງການຂະຫຍາຍທ່າອາກາດສະຍານສຸວັນນະພູມ ຈາກງົບປະມານ 140,000 ລ້ານບາດ ເປັນ 170,000 ລ້ານບາດ. ດັ່ງນັ້ນ, ແຜນແມ່ບົດການລົງທຶນໃນການຂະຫຍາຍສະໜາມບິນສຸວັນນະພູມສະບັບປັບປຸງໃໝ່ ກໍຄືຈະປະກອບໄປດ້ວຍເຈັດໂຄງການດັ່ງຕໍ່ໄປນີ້. ໜຶ່ງ, ໂຄງການກໍ່ສ້າງອາຄານຜູ້ໂດຍສານຫຼັກດ້ານທິດໃຕ້, ມີພື້ນທີ່ອາຄານລວມ 1 ລ້ານຕາລາງແມັດ, ສາມາດຮອງຮັບຜູ້ໂດຍສານໄດ້ 70 ລ້ານຄົນຕໍ່ປີ ແລະ ມີທັງໝົດ 81 ຫຼຸມຈອດປະຊິດອາຄານ, ມີຊານຊາລາ ແລະ ພື້ນທີ່ຮັບສົ່ງຜູ້ໂດຍສານຍາວ 1,200 ແມັດ, ລວມສອງຊັ້ນ, ຄວາມຍາວ 2,400 ແມັດ ແລະ ຄາດວ່າຈະເປັນອາຄານໂດຍສານຫຼັງດຽວທີ່ໃຫຍ່ເປັນອັນດັບສອງຂອງໂລກ, ຮອງຈາກອາຄານຜູ້ໂດຍສານທ່າອາກາດສະຍານອິດຕັນບູລ ປະເທດຕຸລະກີ. ແລະ ໂຄງການທີສອງ ນັ້ນກໍຄືໂຄງການກໍ່ສ້າງຣັນເວທີ 4 ໂດຍມີວົງເງິນໃນການລົງທຶນລວມ 30,000 ລ້ານບາດ, ເພີ່ມການຮອງຮັບຖ້ຽວບິນໄດ້ 26 ຖ້ຽວຕໍ່ຊົ່ວໂມງ, ເຊິ່ງຫາກລວມການລົງທຶນອາຄານຜູ້ໂດຍສານດ້ານທິດໃຕ້ ແລະ ຣັນເວທີ 4 ແລ້ວ, ການລົງທຶນລວມຈະຢູ່ທີ່ 170,000 ລ້ານບາດ. ແລະ ຕໍ່ມາໂຄງການທີສາມ ນັ້ນກໍຄືໂຄງການສ່ວນຕໍ່ຂະຫຍາຍອາຄານຜູ້ໂດຍສານດ້ານທິດຕາເວັນອອກ, ມີພື້ນທີ່ທັງໝົດ 80,000 ຕາລາງແມັດ, ມີວົງເງິນໃນການລົງທຶນ 1.25 ໝື່ນລ້ານບາດ, ເພີ່ມການຮອງຮັບຜູ້ໂດຍສານໄດ້ອີກ 15 ລ້ານຄົນ, ເຮັດໃຫ້ສະໜາມບິນສຸວັນນະພູມສາມາດຮອງຮັບຜູ້ໂດຍສານໄດ້ເພີ່ມຈາກ 65 ລ້ານຄົນ ນະປັດຈຸບັນເປັນ 80 ລ້ານຄົນ ແລະ ເພີ່ມພື້ນທີ່ອາຄານຜູ້ໂດຍສານເປັນ 2.57 ແສນຕາລາງແມັດ. ແລະ ຕໍ່ມາໂຄງການທີສີ່ ນັ້ນກໍຄືໂຄງການກໍ່ສ້າງອາຄານຜູ້ໂດຍສານທົ່ວໄປ, ໂດຍມີພື້ນທີ່ທັງໝົດ 100,000 ຕາລາງແມັດ, ສຳລັບຮອງຮັບການບິນທີ່ບໍ່ໄດ້ທຳການບິນຕາມຕາລາງເວລາ, ຢ່າງເຊັ່ນ ຖ້ຽວບິນເຊົ່າເໝົາລຳ, ການບິນສ່ວນບຸກຄົນ, ຮອງຮັບການຈອດເຄື່ອງບິນໄດ້ທັງໝົດ 10 ລຳດ້ວຍກັນ. ແລະ ຫ້າ, ໂຄງການຕໍ່ມານັ້ນກໍຄືໂຄງການກໍ່ສ້າງ VIP Terminal ມີພື້ນທີ່ 80,000 ຕາລາງແມັດ, ສຳລັບຮອງຮັບຜູ້ໂດຍສານລະດັບ VIP ແລະ Private Jet ລະດັບຫຼູ, ເຊິ່ງອາຄານນີ້ຈະເຊື່ອມຕໍ່ກັບພື້ນທີ່ Landside ແລະ Airside. ແລະ ຕໍ່ມາໂຄງການທີຫົກ ນັ້ນກໍຄືໂຄງການສູນສ້ອມບຳລຸງອາກາດສະຍານ ຫຼື MRO, ເຊິ່ງໂຄງການດັ່ງກ່າວນີ້ທາງດ້ານສະໜາມບິນເພິ່ນຈະມີພື້ນທີ່ທາງດ້ານທິດໃຕ້ ແລະ ທິດເໜືອ ໃນການຜັກດັນການລົງທຶນໃຫ້ເກີດຂຶ້ນ, ໂດຍພື້ນທີ່ດ້ານທິດໃຕ້ຈະມີປະມານ 3.5 ແສນຕາລາງແມັດ, ສາມາດຮອງຮັບເຄື່ອງບິນໄດ້ທັງໝົດ 18 ລຳ. ສ່ວນທາງດ້ານທິດເໜືອຈະມີພື້ນທີ່ 1.25 ແສນຕາລາງແມັດ, ສາມາດສ້າງເປັນສູນສ້ອມ MRO ທີ່ຮອງຮັບເຄື່ອງບິນໄດ້ທັງໝົດຫົກລຳ. ແລະ ນອກຈາກນີ້ແລ້ວກໍຍັງມີພື້ນທີ່ອີກປະມານ 1.5 ແສນຕາລາງແມັດ, ສາມາດສ້າງໂຮງສ້ອມອາກາດສະຍານຮອງຮັບເຄື່ອງບິນໄດ້ອີກແປດລຳ. ແລະ ຕໍ່ມາໂຄງການທີເຈັດ ນັ້ນກໍຄືໂຄງການ Airport City ເຊິ່ງເປັນພື້ນທີ່ແປງທີ 37 ຂອງທ່າອາກາດສະຍານສຸວັນນະພູມ, ມີເນື້ອທີ່ປະມານ 547.92 ໄລ່. ໂດຍເພິ່ນມອງວ່າພື້ນທີ່ດັ່ງກ່າວມີສັກກະຍະພາບທີ່ຈະສາມາດພັດທະນາເປັນສູນສະແດງສິນຄ້າ, ສູນປະຊຸມ, ລວມໄປເຖິງໂຮງແຮມຫ້າດາວ ແລະ ໂຮງແຮມສີ່ດາວ ທີ່ສາມາດຮອງຮັບຜູ້ມາໃຊ້ບໍລິການໃນພື້ນທີ່ ແລະ ຜູ້ໂດຍສານທີ່ມາຈາກສະໜາມບິນສຸວັນນະພູມ ເພື່ອທ່ອງທ່ຽວ ຫຼື ເຮັດທຸລະກິດໃນພື້ນທີ່, ເຊິ່ງຈະເປັນຄົນລະກຸ່ມເປົ້າໝາຍກັບໂຮງແຮມໂນໂວເທວໃນສະໜາມບິນສຸວັນນະພູມ ທີ່ຢູ່ປະຊິດກັບອາຄານຜູ້ໂດຍສານ. ໂດຍກ່ຽວກັບໂຄງການນີ້ ທາງດ້ານນາຍ ກິລະຕິ ກິດມານະວັດ ກຳມະການຜູ້ອຳນວຍການໃຫຍ່ ບໍລິສັດທ່າອາກາດສະຍານໄທ ຈຳກັດມະຫາຊົນ AOT ຫຼືວ່າ ທອທ ເພິ່ນກໍໄດ້ເປີດເຜີຍວ່າ ທອທ ໄດ້ທົບທວນແຜນແມ່ບົດການພັດທະນາທ່າອາກາດສະຍານສຸວັນນະພູມ ເຊິ່ງລ່າສຸດມີການຕັດອາຄານທຽບເຄື່ອງບິນຫຼັງທີ 2 Z2 ອອກໄປແລ້ວ ເນື່ອງຈາກມີການພັດທະນາອາຄານຜູ້ໂດຍສານທາງດ້ານທິດໃຕ້ ທີ່ຈະເພີ່ມການຮອງຮັບຜູ້ໂດຍສານໄດ້ເພີ່ມຂຶ້ນອີກ 70 ລ້ານຄົນຕໍ່ປີ ເຮັດໃຫ້ສະໜາມບິນສຸວັນນະພູມສາມາດຮອງຮັບຜູ້ໂດຍສານໄດ້ເຖິງ 150 ລ້ານຄົນຕໍ່ປີ, ມີພື້ນທີ່ອາຄານຜູ້ໂດຍສານລວມ 6.57 ແສນຕາລາງແມັດ ແລະ ມີພື້ນທີ່ອາຄານທຽບເຄື່ອງບິນລວມ 9.40 ແສນຕາລາງແມັດ. ດັ່ງນັ້ນຈຶ່ງຖືໄດ້ວ່າພຽງພໍຕໍ່ການຮອງຮັບຜູ້ໂດຍສານທີ່ຈະຂະຫຍາຍຕົວໄດ້ສູງສຸດ ແລະ ໃນສ່ວນຂອງການຕັດໂຄງການສ່ວນຕໍ່ຂະຫຍາຍດ້ານທິດຕາເວັນຕົກອອກໄປ ນັ້ນກໍເປັນເພາະວ່າເບື້ອງຕົ້ນການສຶກສາພົບວ່າອາຄານຫຼັກມີຄວາມສາມາດຮອງຮັບໄດ້ນັ້ນເອງ. ເຊິ່ງໃນຂະນະທີ່ເມື່ອກໍ່ສ້າງອາຄານດ້ານທິດໃຕ້ສຳເລັດ, ທອທ ຈະມີການປັບປຸງອາຄານຜູ້ໂດຍສານຫຼັກໃຫ້ມີຄວາມທັນສະໄໝ ແລະ ເພີ່ມສິ່ງອຳນວຍຄວາມສະດວກໃຫ້ແກ່ຜູ້ໂດຍສານອີກດ້ວຍ. ເຊັ່ນດຽວກັນກັບໂຄງການສ່ວນຕໍ່ຂະຫຍາຍທາງດ້ານທິດເໜືອ ກໍບໍ່ຈຳເປັນເຊັ່ນດຽວກັນ. ໂດຍພື້ນທີ່ດັ່ງກ່າວຈະນຳໄປໃຊ້ຮອງຮັບສູນສ້ອມອາກາດສະຍານ MRO ແລະ ຄາໂກ້ ເຊິ່ງເປັນສ່ວນທີ່ຈະເພີ່ມລາຍໄດ້ໃຫ້ ທອທ ອີກທາງໜຶ່ງ. ແລະ ສຳລັບໃນສ່ວນຂອງການລົງທຶນໃນໂຄງການພັດທະນາສ່ວນຕໍ່ຂະຫຍາຍດ້ານທິດຕາເວັນອອກ ຄາດວ່າຈະຫາຜູ້ຮັບເໝົາໄດ້ໃນເດືອນກໍລະກະດາຄົມ 2568 ແລະ ເລີ່ມກໍ່ສ້າງໃນເດືອນພຶສຈິກ 2568 ທີ່ຊິມາຮອດນີ້, ໂດຍໃຊ້ເວລາໃນການກໍ່ສ້າງ 3 ປີ, ຄາດຈະແລ້ວເສັດໃນປີ ພ.ສ. 2571 ນັ້ນເອງທ່ານຜູ້ຊົມ. ສ່ວນໂຄງການພັດທະນາອາຄານຜູ້ໂດຍສານທາງດ້ານທິດໃຕ້ນັ້ນ, ຕາມແຜນແລ້ວເພິ່ນຈະມີການປະມູນ ແລະ ເລີ່ມກໍ່ສ້າງໃນປີ ພ.ສ. 2570 ຄາດແລ້ວເສັດໃນປີ ພ.ສ. 2576 ໂດຍຈະມີການກໍ່ສ້າງອາຄານຜູ້ໂດຍສານ ຣັນເວທີ 4 ແລະ ລະບົບລົດໄຟຟ້າອັດຕະໂນມັດ ຫຼື APM ທີ່ເຊື່ອມຈາກອາຄານ Z1 ໄປທີ່ອາຄານທາງດ້ານທິດໃຕ້ອີກດ້ວຍ. ແລະ ທັງໝົດນີ້ກໍຄືເປັນແຜນແມ່ບົດສະບັບໃໝ່ໃນການຂະຫຍາຍສະໜາມບິນສຸວັນນະພູມ, ເຊິ່ງຫາກກໍ່ສ້າງສຳເລັດແລ້ວ, ທັງໂຄງການກໍຄືຈະເພີ່ມຂີດຄວາມສາມາດຂອງທ່າອາກາດສະຍານສຸວັນນະພູມ ໃຫ້ສາມາດຮອງຮັບຜູ້ໂດຍສານໄດ້ທັງໝົດເຖິງ 150 ລ້ານຄົນຕໍ່ປີ ແລະ ຫາກລວມພື້ນທີ່ຮອງຮັບຜູ້ໂດຍສານທັງສາມອາຄານແລ້ວ ຈະມີຂະໜາດເຖິງ 1,597,000 ຕາລາງແມັດ, ເຊິ່ງໃຫຍ່ເປັນອັນດັບສອງຂອງໂລກ, ຮອງຈາກທ່າອາກາດສະຍານດູໄບ. ເອົາເນາະທ່ານຜູ້ຊົມ, ຈັ່ງໃດເຮົາກໍມາຖ້າຕິດຕາມເບິ່ງນຳກັນຕອນຕໍ່ໄປໃນອີກ 5 ປີຂ້າງໜ້າ ວ່າເມື່ອໂຄງການຕ່າງໆເຫຼົ່ານີ້ກໍ່ສ້າງສຳເລັດແລ້ວ, ທ່າອາກາດສະຍານສຸວັນນະພູມ ສະໜາມບິນຫຼັກຂອງທາງປະເທດໄທ ຊິມີຄວາມອະລັງການສ່ຳໃດ. ສຳລັບໃນຄລິບນີ້ກໍຊິມີປະມານທໍ່ນີ້ລະເນາະ ທີ່ພັດໄດ້ຫຍິບຍົກເອົາມາຝາກມາຕ້ອນທຸກທ່ານ. ຖ້າເກີດວ່າໃນຄລິບມີຂໍ້ມູນເນື້ອຫາ, ມີຄຳເວົ້າຄຳຈາ ຫຼືວ່າມີອັນໃດທີ່ພັດໄດ້ເວົ້າຜິດພາດໄປ, ຕ້ອງກາບຂໍໂທດຂໍອະໄພທຸກທ່ານໄວ້ ນະ ທີ່ນີ້ນຳ. ໃນມື້ໜ້າພັດຊິເຮັດຄລິບຫຍັງໃຫ້ເບິ່ງ, ກໍຢ່າລືມຖ້າຕິດຕາມດ້ວຍການກົດໄລ, ກົດແຊ, ກົດ Subscribe ເພື່ອເປັນກຳລັງໃຈໃຫ້ພັດເຮັດຄລິບຕໍ່ໆໄປນຳ. ສຳລັບໃນຄລິບນີ້ກ່ອນຈາກກັນໄປກໍຄືເກົ່າເນາະ, ມີແຕ່ພັດຊິຂໍອວຍໄຊໃຫ້ພອນພໍ່ແມ່ພີ່ນ້ອງທຸກຄົນທີ່ເຂົ້າມາເບິ່ງຄລິບນີ້ແຕ່ຕົ້ນຈົນຈົບຄລິບ, ຈົ່ງມີສຸຂະພາບແຂງແຮງ, ປາສະຈາກໂລກໄພໄຂ້ເຈັບນານາປະການ, ເຮັງໆ ລວຍໆ ຕະຫຼອດປີ ແລະ ຕະຫຼອດໄປເດີ້ຈ້າ. ໃນມື້ໜ້າພໍ້ກັນໃໝ່, ໃນມື້ນີ້ຂໍກ່າວຄຳວ່າ ສະບາຍດີ ແລະ ສະຫວັດດີຄ່ະ.